ນ້ອງນຸ ມື້ນີ້ພັກຜ່ອນເມື່ອຍເນາະ ມື້ເປັນລູກກຳພ້າກຳພ້ອຍພໍ່ແມ່ພີ່ນ້ອງເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ຕອນນີ້ບ່າວນຶກມາຫານ້ອງນຸອີກແລ້ວພີ່ນ້ອງເນາະ ມາຫຼິ້ນນຳນ້ອງນຸ ພໍດີບ່າວນຶກມາຢາມບ້ານເດ້ເນາະ. ປົກກະຕິກະບ່າວນຶກກະຢູ່ບ້ານຂອງແມ່ເຖົ້າ ຢູ່ອັນເມືອງພຽງ ແຕ່ວ່າຕອນນີ້ບ່າວນຶກກັບມາຢາມບ້ານພີ່ນ້ອງເນາະ ມາມັດຂໍ້ຕໍ່ແຂນພີ່ນ້ອງເນາະ ມັດຂວັນ ເຮັດຂວັນຢູ່ບ້ານ ເພາະວ່າໃນຊ່ວງບຸນສົງການທຸກໆປີ ກໍຈະມີການມັດຂໍ້ຕໍ່ແຂນ. ສະນັ້ນແລ້ວບ່າວນຶກກະຈຶ່ງມາບ້ານ ກັບມາຫາພໍ່ແມ່ ມາເຮັດຂວັນ ແລ້ວກະຫຼິ້ນບຸນປີໃໝ່ແດ່ເນາະ. ມື້ນີ້ກະອາກາດຮ້ອນແຮງພີ່ນ້ອງເນາະ ບໍ່ຮູ້ວ່າຕອນແລງນີ້ຝົນຊິຕົກຢູ່ບໍ່. ມື້ວານນີ້ກະຝົນຕົກໜ້ອຍໜຶ່ງພີ່ນ້ອງເນາະ. ມື້ວານນີ້ບ່າວນຶກມາບ້ານພີ່ນ້ອງ ກັບມາບ້ານ. ຕອນນີ້ບ່າວນຶກກະມາຫານ້ອງນຸພີ່ນ້ອງເນາະ ພໍດີມີອັນຜູ້ໃຫຍ່ໃຈດີເນາະ ຊື່ອັນອ້າຍນັດ ຝາກໃຫ້ບ່າວນຶກຊື້ເປັນເຂົ້າໜົມເຂົ້າຕົ້ມໃຫ້ນ້ອງນຸວ່າຊັ້ນ. ນ້ອງນຸກະ ເຂົ້າໜົມໜ້າຈະໝົດແລ້ວພີ່ນ້ອງເນາະ. ຕອນນີ້ກະໃຫ້ນ້ອງນຸແຫຼະ ເປັນຕາກ້ອງໃຫ້ພີ່ນ້ອງ. ດຽວມາລົມກັບນ້ອງນຸບັດນີ້. ສະບາຍດີນ້ອງນຸ. ສະບາຍດີ. ສະບາຍດີ. ມື້ວານນີ້ນ້ອງນຸວ່າບໍ່ຢູ່ບ້ານ ນ້ອງນຸໄປ ນ້ອງວ່າໄປໃສເກາະ? ໄປໄຮ່. ນ້ອງນຸເວົ້າແຮງແດ່ໃດ ເພາະວ່າຢູ່ຂ້າງໆນີ້ເພິ່ນເປີດເພງພີ່ນ້ອງເນາະ. ເພິ່ນເປີດເພງ ຢ້ານມັນມີລິຂະສິດມາຫຍັງຫັ້ນນະ. ແມ່ນ້ອງໄປຫຍັງ? ໄປວຽກ. ຮະ? ໄປວຽກ. ໄປວຽກ. ແມ່ເຮັດຫຍັງ? ວຽກຫຍັງ ຮູ້ບໍ່? ຫຶ? ບໍ່ຮູ້. ເບິ່ງອັນແຂນນ້ອງນຸ ຄືວ່າອັນຖ່ານຕິດນະ ຖ່ານໄຟຕິດນະ ເຫັນບໍ່? ດຳໆຫັ້ນນະ. ຫຶ? ເປັນຫຍັງນະ? ແຕ່ງກິນບໍ່? ແມ່ນ. ອັນນີ້ລະເຂົາເອີ້ນວ່າຄົນໝັ່ນເນາະ. ມີຖ່ານໝໍ້ແກງ ໝໍ້ໜຶ້ງຕິດ. ນ້ອງນຸກິນເຂົ້າເຊົ້າແລ້ວບໍ່? ຕອນເຊົ້ານະ. ຕອນເຊົ້າ ກິນແລ້ວ. ນ້ອງນຸກິນເຂົ້າກັບຫຍັງ? ໝາກກ້ວຍ. ກິນໝາກກ້ວຍ. ໂດຍ. ກິນໝາກກ້ວຍກັບເຂົ້າ. ໂດຍ. ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າເຈົ້າຕິ. ເຂົ້າເຈົ້າເນາະ. ໂດຍ. ເຂົ້າເຈົ້າ ເອົາບ່ວງຕັກເອົາແມ່ນບໍ່? ໂດຍ. ອັນນັ້ນເຂົາເອີ້ນວ່າເຂົ້າເຈົ້າເດີ. ໂດຍ. ເຂົ້າໜຽວແມ່ນເອົາມືນີ້ຂວັດເອົາຈາກແອບ ຈາກກະຕິບເຂົ້າ ແລ້ວກະກິນເລີຍ ເຮົາຈັບເອົາ. ຄັນແມ່ນເຂົ້າເຈົ້າແມ່ນເອົາບ່ວງຕັກກິນເອົາ. ນ້ອງນຸກໍບໍ່ຄ່ອຍຮູ້ພາສາລາວປານໃດພີ່ນ້ອງເນາະ. ບ່າວນຶກກໍຕ້ອງເວົ້າຊ້າໆ ແລ້ວກໍຕ້ອງເວົ້າໃຫ້ມັນແຈ້ງໆເນາະ. ຄ່ອຍໆເວົ້າໄປພີ່ນ້ອງເນາະ. ຄັນເວົ້າໄວ ນ້ອງນຸບໍ່ທັນເຂົ້າໃຈພີ່ນ້ອງເນາະ. ມື້ວານນີ້ໄປສວນ ໄປງັດມັນບໍ່? ງັດມັນຕົ້ນບໍ່? ບໍ່ແມ່ນ. ບໍ່ແມ່ນງັດມັນຕົ້ນ ເຮັດຫຍັງລະ? ໄປ ໄປຫຍັງ? ຮູ້ບໍ່? ເຮັດແນວໃດ? ຮູ້ບໍ່? ເປັນພາສາລາວນະ. ແປບໍ່ໄດ້. ບໍ່ຮູ້. ຮູ້ແຕ່ວ່າແປບໍ່ໄດ້ ແປບໍ່ໄດ້ພາສາລາວ. ມັນເປັນແນວໃດ? ມັນເປັນແນວໃດ? ມັນເປັນລຳ ມັນເປັນຕັດຫຍ້າບໍ່? ບໍ່ແມ່ນຕັດໄປ. ຕັດຫຍັງ? ຕັດລຳມັນ ບໍ່ແມ່ນ. ສວນຫຍັງ? ປູກ ປູກບໍ່? ໄປແນວໃດ? ພາສາມົ້ງວ່າຊັ້ນໃດ? ໄປໄຖແຕ້. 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 ອ້າຍ ບ່າວນຶກກະ ນ້ອງໃບບໍ່ຢູ່ເດ້. ແມ່ນ. ນ້ອງໃບ ຄັນນ້ອງໃບຢູ່ບ້ານ ຊິໃຫ້ນ້ອງໃບແປໃຫ້ໂອເນາະ. ນ້ອງໃບ ໄປໃສມື້ນີ້ນະ ນ້ອງໃບຮູ້ບໍ່? ຢູ່ເຮືອນຕິ. ຢູ່ເຮືອນນະ? ໂດຍ. ອໍ ເຮັດຈັ່ງໃດເນາະ? ຄັນເຮົາໄປຫານ້ອງໃບໄກ ມັນໄກເດ້ເນາະ. ເຂົາເຈົ້າເປີດເພງຢູ່ພຸ້ນເດ້ພີ່ນ້ອງເນາະ. ຢູ່ທາງນີ້ກ່ອນ ເຫັນນ້ອງນຸງາມເດ້. ນ້ອງນຸກິນເຂົ້າເຈົ້າກັບໝາກກ້ວຍແມ່ນບໍ່? ລະເອົາຕັ້ງມານັ່ງກ່ອນໄປ. ມັນຢູ່ໃນພຸ້ນ ຢ້ານມັນ ພາບມັນບໍ່ແຈ້ງພີ່ນ້ອງເນາະ. ບ່າວນຶກກໍເລີຍໃຫ້ນ້ອງນຸນັ່ງຢູ່ບ່ອນແຈ້ງໆນີ້ພີ່ນ້ອງ ຈຶ່ງໄດ້ເຫັນໜ້ານ້ອງນຸຊັດໆແຈ້ງໆ ພາບມັນຈຶ່ງບໍ່ມືດພີ່ນ້ອງເນາະ. ກໍຄືມື້ນີ້ໄດ້ຍິນອັນເຂົາ ອ້າຍເຂີຍຂອງນ້ອງນຸວ່າ ມື້ນີ້ຊິຍົກເຮືອນໃໝ່ພີ່ນ້ອງເນາະ. ນີ້ ຍົກເຮືອນໃໝ່ ອັນຈະເປັນເຮືອນເອື້ອຍ ເປັນເຮືອນທີ່ເພິ່ນ ທີ່ເອື້ອຍກັບອ້າຍເຂີຍນ້ອງນຸມາເຮັດສວນຊື່ໆ ພີ່ນ້ອງເນາະ. ແຕ່ວ່າເຮືອນແທ້ແມ່ນຢູ່ໃນເມືອງພຸ້ນ ເມືອງໄຊຍະບູລີພີ່ນ້ອງ. ນີ້ ເຂົາຊິຍົກເຮືອນມື້ນີ້ ແຕ່ວ່າຍັງບໍ່ມີຄົນມາຍົກຊ່ວຍເທື່ອວ່າຊັ້ນເນາະ. ນ້ອງນຸຂະຫຍັນເດ້ເນາະ ແຕ່ງກິນແຕ່ເຊົ້າ ແຕ່ບໍ່ມີຫຍັງແຕ່ງກິນ ແຕ່ງແຕ່ ເຂົ້າກິນ ຫຸງເຂົ້າຊື່ໆ ແມ່ນບໍ່? ຕອນເຊົ້ານ້ອງນຸລຸກຈັກໂມງ ຮູ້ບໍ່? 5 ໂມງ. 5 ໂມງ. ນ້ຳກອກອອກບໍ່ລະ? ບໍ່ອອກລະ. ບໍ່ອອກແລ້ວ. ໂດຍ. ນ້ຳກອກບໍ່ອອກແລ້ວພີ່ນ້ອງເນາະ. ນ້ອງນຸກໍຕ້ອງໄດ້ໄປເອົານ້ຳຢູ່ປ່າພຸ້ນແມ່ນບໍ່? ແມ່ນ. ມັນກໍເຢັນເດ້ເນາະ ເອົານ້ຳຢູ່ປ່າພຸ້ນ. ຢູ່ນີ້ກໍເຢັນຄືກັນ ແຕ່ວ່ານ້ຳບໍ່ອອກ ນ້ຳກອກບໍ່ອອກ. ມັນກໍອອກເປັນຊ່ວງໆ ພີ່ນ້ອງເນາະ ບາງມື້ກໍອອກ ບາງມື້ກໍບໍ່ອອກ. ມື້ວານນີ້ກໍອອກບໍ່? ບໍ່ອອກລະ. ບໍ່ອອກແລ້ວ. ໂດຍ. ໄດ້ດົນແລ້ວບໍ່? ບໍ່ໄດ້ຮອດຕິ. ບໍ່ ໜຶ່ງອາທິດຊື່. ອາທິດປາຍຊື່ໆ. ອໍ ມື້ນັ້ນກໍເຫັນນ້ອງນຸອາບນ້ຳຢູ່ນີ້ເດ້. ໂອ້ ນ້ຳກອກອອກຫຼາຍພີ່ນ້ອງ. ຄັນນ້ຳກອກບໍ່ອອກແລ້ວ ນ້ອງນຸເຂົ້າໄປປ່າພຸ້ນລະພີ່ນ້ອງເນາະ ໄປເອົານ້ຳຢູ່ບ່ອນທີ່ບ່າວນຶກກັບນ້ອງນຸເຄີຍໄປເອົານ້ຳຢູ່ພຸ້ນພີ່ນ້ອງເນາະ. ເຂົ້າໄປບ່ອນອັນທາງໄປໄຮ່ໄປສວນພຸ້ນແຫຼະເນາະ. ນ້ຳສ້າງເນາະ ເຢັນດີພີ່ນ້ອງເນາະ. ມັນຕົ້ນໄມ້ໃຫຍ່ຫຼາຍຫັ້ນນະ. ເຂົາອາບນ້ຳຢູ່ພຸ້ນເດ້ ຄັນນ້ຳກອກບໍ່ອອກເນາະ. ດຽວອ້າຍນຶກເອົາຂະໜົມໃຫ້ນ້ອງນຸກ່ອນ. ນີ້ ຂະໜົມທີ່ນ້ອງນຸ ທີ່ອ້າຍນັດເນາະ ຂະໜົມທີ່ອ້າຍນັດຝາກໃຫ້ອ້າຍຊື້ມາໃຫ້ນ້ອງ. ອັນນັ້ນແມ່ນອ້າຍເຂີຍແມ່ນບໍ່? ແມ່ນ. ອັນນັ້ນແມ່ນລູກອ້າຍເຂີຍເນາະ? ແມ່ນ. ອ້າຍເຂີຍຢູ່ໄຊຍະພຸ້ນ. ແມ່ນ. ຂະໜົມທີ່ຝາກມື້ນັ້ນກິນໝົດແລ້ວບໍ່? ໝົດແລ້ວ. ໂດຍ. ສະບາຍດີ. ໂດຍ. ສະບາຍດີເດີ. ມື້ນີ້ຊິຍົກເຮືອນບໍ່? ຍົກເຮືອນ. ຍົກເຮືອນ. ເປັນພໍ່ສືບຂອງນ້ອງນຸພີ່ນ້ອງເນາະ ບໍ່ແມ່ນພໍ່ແທ້ຂອງນ້ອງນຸເນາະ. ແມ່ນ. ເປັນພໍ່ລ້ຽງເນາະ ລ້ຽງເອົານ້ອງນຸມາລ້ຽງແຕ່ນ້ອຍ ເພາະວ່າແມ່ນ້ອງນຸເສຍແຕ່ອາຍຸນ້ອງນຸຍັງນ້ອຍຢູ່ແມ່ນບໍ່? ແມ່ນ. ເອົາລະ ຂະໜົມຄືເກົ່າເນາະ ເອລເຊ ພີ່ນ້ອງເນາະ. ມັກກິນບໍ່ຂະໜົມນີ້? ມັກ. ມັກກິນຢູ່. ແຊບບໍ່? ແຊບ. ແຊບ. ເອົາລະ. ບໍ່ແມ່ນແມ່ຢູ່ເຮືອນນັ້ນບໍ່? ບໍ່ຢູ່ແລ້ວ. ບໍ່ຢູ່ແລ້ວ. ມີແຕ່ນ້ອງຊາຍພາກັນເບິ່ງທີວີຢູ່. ໂດຍ. ຢູ່ໃນໂທລະສັບ. ໂດຍ. ເອົາ ໂອ້ ໃກ້ຂຶ້ນເຮືອນເດ້ເນາະ. ບອກນ້ອງຊາຍໄລ່ໃຫ້ກ່ອນ. ເອົາລະ ໂອ້ ຂອບໃຈເພິ່ນເດ້ ຂອບໃຈອ້າຍນັດເດ້ ອ້າຍນັດຢູ່ທາງຝັ່ງໄທ ຝາກໃຫ້ອ້າຍນຶກຊື້ຝາກນ້ອງນຸ. ນ້ອງນຸຊິເວົ້າຫຍັງກໍໄດ້ ອວຍພອນໃຫ້ອ້າຍນັດເປັນບໍ່? ຄືອ້າຍເວົ້າມື້ນັ້ນເດ້. ນ້ອງຊິເວົ້າແນວໃດກໍໄດ້. ເອົ້າ ຮູ້ບໍ່? ບໍ່ຮູ້ຕິ. ບໍ່ຮູ້ຕິ? ລອງເວົ້າຈັກຄຳດຽວກໍໄດ້. ຂອບໃຈ. ຂອບໃຈ. ຂອບໃຈອ້າຍນັດເດີ. ຂອບໃຈອ້າຍນັດເດີ. ຂອບໃຈອ້າຍນັດເດີ ທີ່ຝາກ ທີ່ຝາກ ເຂົ້າໜົມໃຫ້ນ້ອງນຸກິນ. ກິນ. ເອົາຂະໜົມປະໄວ້ກ່ອນ ແລ້ວກໍໄວ້ຈັ່ງຊີ້ ສອງມື ສອງເບື້ອງ. ເອົາຂະໜົມປະ ເອົາຂະໜົມໄວ້ນີ້ກ່ອນ. ບໍ່ ປະໄວ້ນີ້ກໍໄດ້. ແລ້ວກໍເຮັດຊີ້ນີ້. ເອົາ ເວົ້າດູບັດນີ້. ເຫັນຜູ້ໃຫຍ່ມາຢາມແລ້ວກະ ອັນ ໄຫວ້ເດີ ໄຫວ້ແມ ໄຫວ້ ໄຫວ້ ສອງມື ແລ້ວກະເວົ້າດູບັດນີ້. ຂອບໃຈອ້າຍນັດຫຼາຍໆເດີ. ລອງເວົ້າດູ. ໃຈອ້າຍນັດຫຼາຍໆເດີ. ນ້ອງນຸຂໍອວຍພອນໃຫ້ອ້າຍນັດ. ເວົ້າດູ ເວົ້າຕາມອ້າຍນີ້. ນ້ອງນຸຂໍອວຍພອນໃຫ້ອ້າຍນັດ. ນ້ອງນຸ ນ້ອງນຸ ຂໍ ຂໍ ອວຍພອນ ອວຍພອນ ໃຫ້ອ້າຍນັດ ໃຫ້ອ້າຍນັດ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້. ເວົ້າແຮງ. ຄວາມເຈັບຢ່າໄດ້. ຄວາມໄຂ້ຢ່າມີ. ເວົ້າດູ. ຄວາມໄຂ້ຢ່າມີ. ຂໍໃຫ້ອ້າຍນັດ ຂໍໃຫ້ອ້າຍນັດ ຈົ່ງປະສົບຜົນສຳເລັດໃນໜ້າທີ່ການງານເດີ. ຂໍໃຫ້ອ້າຍນັດ ປະສົບຜົນສຳເລັດ ປະສົບຜົນສຳເລັດ ໃນໜ້າທີ່ການງານເດີ. ໃນໜ້າທີ່ການງານເດີ. ເວົ້າແຮງໜ້ອຍເດີ. ເດີ. ນົບ ນົບລະ ໄຫວ້ ໄຫວ້. ມັນຈຶ່ງງາມເດ້. ໄຫວ້ ໄຫວ້ຢູ່ ໄຫວ້ ໄຫວ້ ໄຫວ້. ບໍ່ ໄຫວ້ຈັ່ງຊີ້ຢູ່ຊື່ໆ. ແລ້ວກໍເວົ້າ ໃຫ້ມັນງາມເດີ. ເຫັນຄົນໃຫຍ່ມາແລ້ວກະທັກທາຍສະບາຍດີເພິ່ນເດີ. ແມ່ ຄວາມຈິງແລ້ວ ນ້ອງນຸກໍເປັນແບບ ເປັນລູກກຳພ້າແມ່ພີ່ນ້ອງເນາະ, ກຳພ້າແມ່ ກຳພ້ອຍພໍ່ເນາະ, ພໍ່ ພໍຫຼັງຈາກທີ່ອັນໄດ້ຍິນອັນເຂົາ ອັນຄົນຢູ່ຂ້າງບ້ານນີ້ເຂົາວ່າ ແມ່ນ້ອງນຸອັນເສຍຕອນອາຍຸຍັງນ້ອຍແມ່ນບໍ່? ແລ້ວພໍ່ອັນໄປເອົາເມຍໃໝ່. ໂດຍ. ແລ້ວຕອນນີ້ບໍ່ຢູ່ແລ້ວ? ບໍ່ຢູ່ນຳເມຍໃໝ່ແລ້ວບໍ? ໄດ້ຍິນເຂົາວ່າເລີກກັນອີກແລ້ວແມ່ນບໍ່? ແມ່ນ. ແລ້ວພໍ່ກໍຢູ່ນຳໃຜຕອນນີ້ນະ? ຢູ່ຄົນດຽວ. ຢູ່ຄົນດຽວ. ອໍ ພໍ່ຢູ່ຄົນດຽວ. ພໍ່ເຖົ້າແລ້ວບໍ? ຮະ? ບໍ່ຫຍັງ. ພໍ່ນ້ອງເຖົ້າແລ້ວບໍ? ຈັກປີ? ພໍ່ອັນຢູ່ຜູ້ດຽວນະ? ບໍ່ແມ່ນພໍ່ນີ້ໃດ. ພໍ່ນີ້ແມ່ນ ຮະ? 60 ປາຍ. ປະມານ 60 ປາຍປີ. ອໍ ແຕ່ວ່າພໍ່ສືບນີ້ແມ່ນ ພໍ່ລ້ຽງຂອງນ້ອງນຸນີ້ແມ່ນ ພໍ່ລ້ຽງຂອງນ້ອງນຸແມ່ນອາຍຸປະມານ 70 ປາຍປີແລ້ວຕິເນາະ. ພີ່ນ້ອງເນາະ ນ້ອງນຸມື້ນີ້ພັກຜ່ອນເມື່ອຍເນາະ. ມື້ວານນີ້ໄປສວນວ່າຊັ້ນ ແຕ່ບໍ່ຮູ້ວ່າເຮັດຫຍັງ. ປູກຂີງບໍ? ເອົາງັດຂີງບໍ? ບໍ່ແມ່ນ. ບໍ່ແມ່ນ ເອົາ ເອົາຫຍັງ? ມັນເປັນແນວໃດ? ເອົາພ້າໄປ ຖາງສວນ. ແມ່ນ. ເອີຍ ຖາງສວນຊື່ໆກໍ ນ້ອງນຸຍັງເວົ້າບໍ່ໄດ້. ເອົາພ້າໄປຖາງສວນ. ໂດຍ. ບ່າວນຶກ ໂອ້ຍ ສື່ສານກັບນ້ອງນຸກໍຍາກໜ້ອຍໜຶ່ງພີ່ນ້ອງເນາະ. ນ້ອງນຸກໍບໍ່ຄ່ອຍຮູ້ພາສາລາວປານໃດເນາະ. ອັນນີ້ແມ່ນໄກ່ນ້ອງບໍ? ແມ່ນ. ໂອ້ ນ້ອງລ້ຽງໄກ່ຫຼາຍບໍ? ຫຼາຍ. ນ້ອງນຸລ້ຽງໄກ່ຫຼາຍ ແຕ່ວ່າລົກມື້ນີ້ລະ ລົກໄກ່ຢູ່ໃສ? ຢູ່ຫຼັງເຮືອນ. ໂອ້ ນ້ອງນຸມີລົກໄກ່ຢູ່ພຸ້ນເດ້ເນາະ ແມ່ນບໍ່? ຄິດວ່າແມ່ນຢູ່ນີ້ ຢູ່ນີ້ແມ່ນເປັນອັນດິນເຂົາ ແລ້ວກະເຮືອນຂອງນາຍຄູເນາະ ຄອບຄົວຂອງນ້ອງນຸມາເຊົ່າຢູ່ຊົ່ວຄາວຊື່ໆ ພີ່ນ້ອງ. ຈິກຂະໜົມໃຫ້ຫຼານດູ. ແກະເລີຍ. ແກະເລີຍ. ເອົາໃຫ້ນ້ອງນຸ ໃຫ້ຫຼານນີ້ ຢາກກິນຂະໜົມລະ ມາ. ມາຢູ່ນຳນ້ອງ ເອີຍ ນຳເອື້ອຍນີ້. ອ້າຍກິນເດີ ບໍ່ຂີ້ຖີ່ເດ້ ອ້າຍກິນເດີ ກິນເດີ. ເອີຍ ບໍ່ຂີ້ຖີ່ໄດ໋ເນາະ ອັນນີ້ຜູ້ບ່າວໄຊຍະໄດ໋ນີ້ເນາະ ຜູ້ບ່າວໄຊຍະໄດ໋ນີ້ ມາຢາມເອື້ອຍ ໃຫ້ສອງຖົງເລີຍລະ ນ້ອງກໍຍັງມີຫຼາຍຢູ່ ໃຫ້ສອງສາມຖົງນັ້ນແຫຼະ. ຂ້ອຍໃຫ້ກໍໄດ້ ເອົາໃຫ້ສ່ຳນັ້ນກ່ອນ ຈັກໜ້ອຍຈຶ່ງເອົາໃຫ້ອີກກໍໄດ້ ຈັກໜ້ອຍເອົາຖິ້ມລະລາເດ້. ໂອ້ຍ ຕົກຫຼົ່ນແລ້ວລະ ເກັບ ເນາະ ກໍຂອບໃຈອ້າຍນັດຫຼາຍເນາະ ທີ່ຝາກຂອງ ຝາກຂະໜົມໃຫ້ນ້ອງໂນກິນ. ອັນນີ້ຂະໜົມນີ້ກິນກັບເຂົ້າກໍໄດ້ເດ້ ເອວເຊ ຂະໜົມໄຂ່ ໝົດຫັ້ນລະ ກິນກັບເຂົ້າກໍໄດ້. ນ້ອງເຄີຍກິນຂະໜົມກັບເຂົ້າບໍ່? ບໍ່ເຄີຍ ບໍ່ເຄີຍເທື່ອ. ແຕ່ວ່າແມ່ເຄີຍຊື້. ເອີ ແມ່ນ້ອງໂນເຄີຍກິນຢູ່ເນາະ ກິນກັບ ເຮືອນນ້ອງໂນ ພີ່ນ້ອງ ຕິດກັບແບບເປັນທຳມະຊາດ ກໍຍັງອຸດົມສົມບູນ ພີ່ນ້ອງເຫັນບໍ່ ຕົ້ນໄມ້ໃຫຍ່ ຄືຊິເຢັນດີ ພີ່ນ້ອງເນາະ ຖ້າເຂົ້າໄປນັ່ງຫັ້ນນະ. ເອີ ຄັກແຮງ ພີ່ນ້ອງເນາະ ໄດ້ຍິນສຽງຈັກຈັ່ນຮ້ອງ ສຽງນົກ ສຽງກາຮ້ອງ ພີ່ນ້ອງເນາະ. ນ້ອງໂນດີໃຈບໍ່ ໄດ້ກິນຂະໜົມ? ດີໃຈ. ວ່າຈັ່ງໃດ? ຄືທຳອິດຫັ້ນນະ ນ້ອງ ອ້າຍກັບແລ້ວນ້ອງຊິວ່າຈັ່ງໃດ? ຕອນທຳອິດ ຕອນອ້າຍມາຖ່າຍນ້ອງທຳອິດຢູ່ເຮືອນຫຼັງນັ້ນ ນ້ອງວ່າແນວໃດ? ລອງເວົ້າຄືນດູ ຍັງຈື່ຢູ່ບໍ່? ຮະ ອ້າຍກັບແລ້ວເດີ ບາຍບາຍ ແລ້ວກະເວົ້າແນວໃດ? ບໍ່ຈື່ຕິ. ບໍ່ຈື່ຕິ? ນ້ອງວ່າຈັ່ງໃດ? ກັບໄປແລ້ວກະເຮັດຫຍັງ? ຮະ? ໄປກັບມາຕິ. ຮະ? ລອງເວົ້າອີກດູ ເວົ້າແຮງໆ. ວ່າກັບໄປກັບມາຕິ. ກັບໄປກັບມາອີກ ແມ່ນບໍ່? ເອີ ຄວາມໝາຍຂອງນ້ອງໂນຄື ບ່າວນຶກກັບໄປບ້ານ ແລ້ວກະມື້ໜ້າກະກັບມາຫຼິ້ນນຳນ້ອງອີກ. ນ້ອງເວົ້າບໍ່ຄ່ອຍໄດ້ ບໍ່ຄ່ອຍເປັນ ພີ່ນ້ອງເນາະ. ກິນແລ້ວບໍ່? ກິນແລ້ວບໍ່? ກິນ ກິນ ຈິກໃຫ້ກິນດູ. ຂະໜົມ. ນ້ອງຢ່າຟ້າວມີແຟນ ບໍ່ ຢ່າຟ້າວມີຜົວເດີ ອາຍຸຍັງນ້ອຍຢູ່ເດີ. ບໍ່ນະ ບໍ່ມີຜົວ ບໍ່ມີແຟນເນາະ. ບໍ່ ອ້າຍວ່າບໍ່ ຢ່າຟ້າວ ຢ່າຟ້າວມີແຟນ ຢ່າຟ້າວມີຜົວເດີ. ເອີ ບໍ່ແມ່ນວ່າອ້າຍຫ້າມ ມັນ ນ້ອງຍັງນ້ອຍຢູ່ເດ້ ອາຍຸຍັງນ້ອຍຢູ່ ແລ້ວກະຄົນກະນ້ອຍ ອາຍຸກະນ້ອຍ ນ້ອງນຸກະນ້ອຍເດ້. ເອີ ຍັງແບກເປົາເຂົ້າຍັງບໍ່ທັນໄດ້ເທື່ອ. ເອີ ເນາະ ຂະໜົມແຊບບໍ່? ມື້ນີ້ນ້ອງນຸພັກຜ່ອນ. ຂະໜົມເອເຊຍພີ່ນ້ອງເນາະ ມາຈາກປະເທດໄທໄດ໋ພີ່ນ້ອງເນາະ ໄທແລນ. ບໍ່ມີຫຍັງກິນກໍກິນນີ້ກັບເຂົ້າ ມື້ໜ້າເດີ. ແຕ່ມື້ເຊົ້ານີ້ແມ່ນນ້ອງນຸກິນເຂົ້າເຈົ້າກັບໝາກກ້ວຍແມ່ນບໍ່? ນ້ອງນຸເນາະ ແມ່ເສຍຕັ້ງແຕ່ນ້ອຍພີ່ນ້ອງ ແລ້ວກະມີອັນແມ່ລ້ຽງເນາະ ເປັນນ້ອງສາວຂອງແມ່ນ້ອງທີ່ເສຍຫັ້ນ ເອົານ້ອງມາລ້ຽງແມ່ນບໍ່? ແຕ່ນ້ອຍແມ່ນບໍ່? ແມ່ນ. ເອີ ສະແດງວ່ານ້ອງນຸເປັນລູກກຳພ້າແມ່ກຳພ້ອຍ ເປັນລູກກຳພ້າກຳພ້ອຍພໍ່ແມ່ພີ່ນ້ອງເນາະ. ອີ່ຕົນນ້ອງຫຼາຍພີ່ນ້ອງເນາະ. ບາງມື້ກໍໄປສວນ ບາງມື້ກໍບໍ່ໄດ້ໄປພີ່ນ້ອງເນາະ. ເມື່ອວານນີ້ນ້ອງນຸວ່າໄປທາງສວນ. ບໍ່ຫຼິ້ນບຸນສົງການບໍ່ຢູ່ບ້ານເຮົາລະ? ບໍ່ມີນ້ຳຫຼິ້ນ. ບໍ່ມີນ້ຳຫຼິ້ນ. ເອີ ຍັງບໍ່ໄດ້ຫຼິ້ນຈັກມື້ເທື່ອບໍ່? ບໍ່ໄດ້. ບໍ່ໄດ້ຫຼິ້ນເທື່ອ. ອໍ ໂອເຄພີ່ນ້ອງເນາະ ເອົາ ອ້າຍກະຊິກັບກ່ອນໄດ໋ ເອົາຂະໜົມມາຝາກນ້ອງຊື່ໆ ແລ້ວກະອ້າຍກະຊິກັບໄປບ້ານອີກເດີ. ກະຂອບໃຈອ້າຍນັດຫຼາຍໆເດີເນາະ ຂໍອວຍພອນໃຫ້ອ້າຍນັດຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ອ້າຍນັດຈົ່ງປະສົບຜົນສຳເລັດໃນໜ້າທີ່ການງານເດີ ຂໍໃຫ້ອ້າຍນັດລ່ຳໆລວຍໆເດີເນາະ ສາທຸ ສອງມື ສາທຸ ກັບໄປກັບມາອີກເນາະ ຂະໜົມ ຂະໜົມ ໂອເຄ ດຽວບ່າວນຶກກະຊິເດີນທາງກັບກ່ອນພີ່ນ້ອງເນາະ ເອົາ ສຳລັບຄລິບນີ້ກະບ່າວນຶກກະຂໍລາຕົວໄປກ່ອນ ແລ້ວພົບກັນໃນຄລິບຕໍ່ໄປເດີເນາະ ສະບາຍດີນ້ອງນຸ ສະບາຍດີ.